ຊິເວົ້າໃຫ້ເນາະ ເພາະວ່າເພິ່ນອະນຸຍາດໃຫ້ຕັດ ເຮົາກໍຕ້ອງມ້ຽນ. ສະບາຍດີຕອນສວຍທຸກຄົນເນາະ, ມື້ນີ້ນີ້ກະໂຕຍໄດ້ຕັດຕົ້ນໄມ້ນະທຸກຄົນ, ຕັດຕົ້ນໄມ້ລະ ບາດນີ້ນີ້ໂຕຍກະເລີຍວ່າຕົ້ນຕານວ່າຊິມາຊ່ວຍເນາະ, ໂຕຍກະເລີຍວ່າເສຍຫຍ້າຖ້າທຸກຄົນ, ເສຍຫຍ້າອ້ອມຕົ້ນຢາງ. ຕອນນີ້ນີ້ກະເຫຼືອປະມານສີ່ແຖວປາຍນີ້ແຫຼະທຸກຄົນ. ໂອ້ໂທ້ ອີ່ພໍ່ອີ່ແມ່ ຄວາມຮ້ອນເບິ່ງ ໜ້າແດງ ເຫື່ອອອກເບິດລະ ເສື້ອປຽກເບິດລະເສື້ອນະ. ຕອນນີ້ນີ້ກະເອົາເຕັມທີ່ນະທຸກຄົນເນາະ, ເພາະວ່າໂຕຍເຮັດ ຄັນໂຕຍໄດ້ເຮັດລະ ໂຕຍແບບວ່າຢາກເຮັດໃຫ້ມັນແລ້ວ ຢາກເຮັດໃຫ້ມັນແລ້ວຫັ້ນນະທຸກຄົນ. ນິໄສທີ່ເປັນອັນນີ້ເນາະ ແບບວ່າຄັນຊິໄດ້ເຮັດລະກະເຮັດ ເຮັດ ເຮັດ ເຮັດຢູ່ຫັ້ນແຫຼະ ແດດກະບໍ່ສົນເນາະ. ແຕ່ວ່າຄັນວ່າບໍ່ເຮັດກະພັກຜ່ອນຍາວໆເນາະ, ເຮັດແນວອື່ນໄປເສີຍເນາະ. ແຕ່ກະຕ້ອງໄດ້ເຮັດແລ້ວແຫຼະທຸກຄົນເນາະ, ເພາະວ່າຫຍ້າຂຶ້ນຕົ້ນຢາງຈົນຊິບໍ່ເຫັນຕົ້ນຢາງລະ. ຊຸດກ່ອນນີ້ໂຕຍກະໄດ້ໃສ່ປຸ໋ຍເນາະທຸກຄົນ, ໃສ່ປຸ໋ຍກ່ອນຊິໄດ້ໄປປະເທດໄທ ຮູ້ສຶກວ່າມັນຂຶ້ນຫຼາຍເດ້ເນາະ, ຕົ້ນຢາງມັນຂຶ້ນຫຼາຍສົມຄວນລະ. ບາດນີ້ນີ້ລະ ຫຼັງຈາກນັ້ນເນາະ ໂຕຍກະ ແຕ່ວ່າຊຸມຕາຂຽວທາງໜ້າໂຕຍຍັງບໍ່ໄດ້ໃສ່ເທື່ອເນາະ. ຫຼັງຈາກນັ້ນລະກະປະມາ ມັນກະຂຶ້ນມາເຕັມທີ່ແລ້ວ, ເພາະວ່າເບິ່ງຮອບນີ້ ປາດໂທ້ ຫຍ້າຮົກເບິດແລ້ວເນາະ. ໂຕຍກະບໍ່ນິ່ງນອນໃຈ ໂຕຍກະຟ້າວມາ ເພື່ອຊິມາເສຍຫຍ້າເຕັມທີ່, ແລ້ວກະມື້ອື່ນອາດຈະໄດ້ຕັດຫຍ້າເນາະ. ຕັດຫຍ້າແລ້ວຍັງຄິດຢູ່ວ່າຊິສີດຢາດີບໍ່ ຫຼືບໍ່ສີດດີ. ແຕ່ຄັນສີດກະກຸ້ມດົນເຕີບພຸ້ນນະທຸກຄົນ, ໂຕຍກະໄດ້ພັກຜ່ອນໄປດົນເຕີບເນາະ. ແຕ່ວ່າຄັນບໍ່ສີດກະບາດດຽວກະຮົກຫັ້ນນະທຸກຄົນ, ຍາມນີ້ນີ້ນະ ແປັບດຽວອີ່ຫຼີ ອາທິດໜຶ່ງສອງອາທິດໄດ້ເຮັດອີກລະຊີ້ນະ. ມັນເລີຍເປັນວ່າ ໂອ້ຍ ເມື່ອຍແທ້ວະຊີ້ນະ. ດຽວພາທຸກຄົນໄປເບິ່ງເນາະວ່າມັນເປັນຈັ່ງໃດທຸກຄົນ. ໂຕຍເສຍຫຍ້າໄປໄດ້ຫຼາຍແຖວເຕີບເລີຍທຸກຄົນ. ນີ້ ເຫັນບໍ່? ເສຍຫຍ້າອ້ອມຕົ້ນຢາງເນາະ. ນີ້ກະແມ່ນ ແມ່ນໝົດນີ້. ຄັນຊິທຽບກະແຖວທາງໜ້າກະໜຶ່ງແຖວ ສອງແຖວ ສາມແຖວ ສີ່ແຖວ ຫ້າແຖວ ເສົານີ້ເນາະ ຫົກແຖວ ເຫັນບໍ່? ງາມເລີຍ ເຈັດແຖວ ເຈັດແຖວ ແລ້ວກະແປດແຖວ ແປດແຖວໂຕນີ້ ແປນໆເລີຍໂຕເຮັດນະ. ແປດແຖວ ເກົ້າແຖວ ແຖວທີ 10 ເນາະ ເຊິ່ງຍັງບໍ່ທັນແລ້ວ. ເມື່ອຍກ່ອນທຸກຄົນເດ້ ມັນແດດຮ້ອນແຮງເນາະ ໂຕຍໄດ້ຢຸດ. ຕອນນີ້ກະແດດຕອນ 3 ໂມງກວ່າໆນະທຸກຄົນ, ຄິດເບິ່ງມັນຮ້ອນສ່ຳໃດເນາະ. ເຮັດໄດ້ຮອດຫັ້ນແຫຼະ ຮອດນີ້ລະໂຕຍເຊົາກ່ອນ. ຍັງເຫຼືອໜຶ່ງແຖວ ໜຶ່ງແຖວ ສອງແຖວ ແລະອີກສີ່ແຖວທຸກຄົນ ຍັງບໍ່ແລ້ວເນາະ. ໂຕຍເລີຍໂຈະກ່ອນ ຮ້ອນໂພດ. ດຽວໂຕຍຊິໄປຕັດຕົ້ນໄມ້ຕົ້ນນີ້ ນີ້ ຕົ້ນໃຫຍ່ເຕີບຢູ່ ເພາະວ່າມື້ເຊົ້ານີ້ແບັດເບິດ ໂຕຍໄດ້ເຊົາເນາະ. ແລ້ວໂຕຍກະຊິໄດ້ມາອະນາໄມພວກນີ້ແຫຼະ ຫາທາງອອກໄປກ່ອນ. ອະນາໄມດີໆເນາະທຸກຄົນ ເພາະວ່າດຽວເຈົ້າຂອງເພິ່ນຊິເວົ້າໃຫ້ເນາະ ລົ້ມໄປທາງດິນເຂົາເຈົ້າ. ໂຕຍກະຊິສ້ອມແຊມໃສ່ຮົ້ວນີ້ແຫຼະ ພວກນີ້ກ່ອນ ເພາະວ່າມັນຮົ່ມດີເນາະ. ກະດີຄືກັນເດ້. ໂຕນີ້ໂຕຍຊິບໍ່ຟ້າວຕັດມັນເນາະ ໂຕຍຊິເຄຍພວກນີ້ກ່ອນ ເພາະວ່າຄັນຕັດໂຕນີ້ປຸບນີ້ແດດຮ້ອນມາເລີຍແຫຼະນີ້. ເຄຍກ່ອນເນາະ ຫຼາຍເຕີບຢູ່ ເພາະວ່າອັນນີ້ເປັນດິນເຂົາເຈົ້ານະເນາະ. ຄັນວ່າເຮົາບໍ່ເຮັດກະດຽວເພິ່ນຊິເວົ້າໃຫ້ເນາະ ເພາະວ່າເພິ່ນອະນຸຍາດໃຫ້ຕັດແລ້ວ ເຮົາກະຕ້ອງມ້ຽນ. ສ້ອມແຊມໃສ່ຮົ້ວເນາະ. ງົວເພິ່ນຊິປ່ອຍອອກໄປນອກພຸ້ນເດ້. ໃຄແຕ່ວ່າມີເລື່ອຍ. ໂອ້ ເຢັນດີຂະໜາດ ພໍ່ແມ່ພີ່ນ້ອງເອີຍ. ຄັນບໍ່ມີເລື່ອຍນີ້ຕາຍເລີຍ. ອັນນີ້ໃຄຈະໂຕຍຕັດເປັນທ່ອນເປັນທ່ອນໄວ້ແລ້ວເນາະ. ທຳມະດາຊິໃຫ້ຕົ້ນຕານມາຊ່ວຍ ແຕ່ບໍ່ມາຈັກເທື່ອເວີຍ. ບໍ່ມາຈັກເທື່ອກໍໄດ້ດູ ຈັດການເອງແລ້ວເນາະ. ຄັນເອົາໄປຊິເອົາໄປໄວ້ໃສບໍ່ຮູ້ຄືກັນ. ຄັນວ່າຊິໃສ່ ໄປໃສ່ສວນນັ້ນກະວັດເຮັດປູກຢາງ. ດຽວຊິຖິ້ມໄປແຈກງົວທາງນັ້ນເນາະ. ບໍ່ໃຫ້ມັນຮົກສວນເພິ່ນເນາະ. ຍາກຢູ່ເດ້ນີ້ ຊິແລ້ວເນາະ. ດີແຕ່ວ່າບໍ່ມີມົດ ບໍ່ມີມົດໃຫ້ກະສາທຸລະທຸກຄົນເດ້. ມັນສາມາດເອົາໄປກອງໄດ້ບ່ອນໃດບ່ອນໜຶ່ງບໍ່ວ່າ. ຮູ້ແຕ່ວ່າຟາກນັ້ນເຮົາບໍ່ມີບ່ອນມ້ຽນນະທຸກຄົນເດ້. ເຢັນຈຽບເລີຍທຸກຄົນ ບ່ອນນີ້ໂຄດເຢັນ. ດຽວຕ້ອງຄ່ອຍເກັບກ່ອນທຸກຄົນ ມັນກະຍັງດົນຢູ່ເນາະ ແຕ່ຄ່ອຍໆເກັບມັນກະໝົດຢູ່. ກັບໄມ້ທີ່ມັນເປັນອັນນີ້ ໂດຍກະບໍ່ຈັກຊິເຮັດຄືກັນເນາະ. ໄປ ລຸຍຕໍ່. ສ່ວນຊິແລ້ວ ເອົາໄປຖິ້ມພຸ້ນ. ຢູ່ນີ້ບໍ່ໄຫວ ບໍ່ມີບ່ອນຖິ້ມເນາະ. ຄັນຊິຖິ້ມມັນກໍບໍ່ໄຫວອີ່ຫຼີ ຫາບ່ອນຖິ້ມບໍ່ມີເລີຍ. ເພິ່ນເຮັດຈັ່ງໃດກໍກັບໄມ້ລຳນີ້? ໂຕຄິດວ່າໂຕບໍ່ຮູ້ ໂຕກໍຄືຊິໄດ້ປະໄວ້ແນວນີ້ແຫຼະ. ເລື່ອຍໂຕກໍນ້ອຍໆໜຶ່ງເນາະ. ຄິດວ່າສ່ຳນີ້ກໍໄດ້ແລ້ວແຫຼະເນາະ. ເນາະ ນຳໃບຮຸກກໍບໍ່ຮູ້ຄືກັນເນາະ. ດຽວໂຕຊິເລີ່ມຕົ້ນນີ້ ເພາະວ່າດິນໂຕນີ້ເປັນດິນຄັງເພິ່ນຫັ້ນນະທຸກຄົນ ກໍບໍ່ໄດ້ກີດ ບໍ່ໄດ້ໄປເກະກະຫຍັງເພິ່ນເນາະ. ເຮັດໄດ້ສ່ຳນີ້ກໍຖືວ່າໂຕວ່າສຸດໆແລ້ວເດ້ ກັບຜູ້ຊາຍໂຕນ້ອຍໆທີ່ເຮັດໄດ້. ສຽວເດ້ທຸກຄົນ ຕົ້ນນີ້ນີ້. ຕົ້ນອັນນີ້ມັນຊິຫັກເຕັມທີ່ແລ້ວທຸກຄົນ ເຫຼືອແຕ່ໜ້ອຍດຽວ. ເອີ ມີແວ່ນຕາໃສ່ອີກເນາະ. ກະຊິໃຫ້ມັນລົ້ມໄປທາງໜ້າເນາະ. ຕອນນີ້ມັນຊິລົ້ມໄປນີ້ທຸກຄົນ ມັນເງື້ອງລະ. ຕົວນີ້ແຫຼະ ແດດບໍ່ເດ້ ຂີ້ເລື່ອຍກໍເຂົ້າໃນໂຕອີກ ຄັນຄາຍພຸ້ນລະ. ໂຫດບໍ່ທຸກຄົນ? ໂຄດໂຫດເນາະ. ສອງຕົ້ນ. ເຫຼືອໜ້ອຍດຽວໜຶ່ງ ມັນຍອມຂາດ. ຟັງເພງຄົນມົ້ງເຂົາເຈົ້າເລີຍເຕັ້ນເນາະ. ໂຄດຄຸ້ມແລ້ວລະສ່ຳນີ້ ໄປຈ້າງເຂົາປ້ຳກະເບິດຫຼາຍເຕີບເດ້ນີ້. ແບັດຍັງເຫຼືອສອງຂີດ ຮີບລ້ານກິ່ງພວກນີ້ໃຫ້ມັນແລ້ວເນາະ. ຕົວດຽວຈົບຄົບເຊັດ ປານໂຄສະນາເຂົາເຈົ້າແທ້ວ່າເນາະ. ເຊັດ. ໄມ້ມັນລຳໃຫຍ່ທຸກຄົນເດ້ ລຳນີ້. ເກັ່ງບໍ່? ໂຄດເກັ່ງ. ໂອ້ຍ ເມື່ອຍ ຄົນກໍເມື່ອຍຄືກັນບາດນີ້. ຫວັງວ່າທຸ່ມເທໃຫ້ປານນີ້ ຢາງກໍຄືຊິງາມເນາະ. ເຮັດເພື່ອຢາງທັງນັ້ນທຸກຄົນເດ້. ຫວັງວ່າ 5 ປີ ອາດຈະ ຕົ້ນໃຫຍ່ລະ ໂຕຍທຸ່ມເທມັນຫຼາຍຢູ່ກໍ ເຮັດເພື່ອອະນາຄົດເນາະທຸກຄົນເດ້. ເຮົາເຮັດ ເຮົາລຳບາກມື້ນີ້ ມື້ໜ້າເຮົາອາດຈະສະບາຍເນາະ ອາດຈະໄດ້ ບໍ່ໄດ້ກາຣັນຕີເຖິງຄວາມສະບາຍເນາະ. ຢ່າງຂີ້ຮ້າຍກໍມີສ່ວນໃຫ້ມັນໄດ້ຄືແມ່ຈັນຫັ້ນນະທຸກຄົນ. ເຖົ້າມາສ່ຳນີ້ລະກະໃຫ້ຄົນອື່ນກຣີດ ລະກະເຮົາກະຮັບສ່ວນຕ່າງຫຍັງປະມານນີ້ ມັນກະຖືວ່າເປັນເງິນບຳນານໄປໃນໂຕ ເປັນເງິນຣີທາຍໄປໃນໂຕເນາະ. ໂຕຍເຮັດເພື່ອເຖົ້າເພື່ອແກ່ເດ້ນີ້ທຸກຄົນ ບໍ່ໄດ້ເຮັດເພື່ອຕອນນີ້ເດ້. ຄັນໂຕຍບໍ່ສ້າງບໍ່ເຮັດຕອນນີ້ລະແມ່ນລຳບາກເນາະ. ເຫັນບໍ່ ພໍ່ຈ່ອຍແມ່ຈັນເຂົາເຈົ້າເຮັດແຕ່ກີ້ ເຮັດຖິ້ມປະໄວ້ ດຽວນີ້ສະບາຍເນາະ ຖືວ່າສະບາຍເດ້. ແມ່ຈັນລາວກໍບໍ່ໄດ້ອຸກອັ່ງເລື່ອງເງິນເນາະ ແຕ່ວ່າໂຕຍຍັງອຸກອັ່ງຢູ່ ເພາະວ່າແນວໃຊ້ມັນຍັງຫຼາຍຢູ່ທຸກຄົນ. ເຮັດເພື່ອອະນາຄົດທັງນັ້ນ. ຢາງພາລາມັນກິນໄດ້ຍາວນານທຸກຄົນເດ້ 30-40 ປີມັນກໍກິນໄດ້ ແຮ່ງເຖົ້າແຮ່ງແກ່ແຮ່ງອອກຫຼາຍນຳຢາງພາລາ. ບໍ່ແມ່ນເຖົ້າມາລະມັນຊິຊຸດໂຊມລົງເດ້. ໂຕຍກໍເລີຍພາເຮັດຊະ. ດຽວນີ້ 27 ປີ ຊິເຂົ້າ 28 ປີລະ. ສ່ຳນີ້ລະກໍຍັງບໍ່ທັນໄດ້ຫຍັງຫຼາຍຊ້ຳເນາະ ຍັງບໍ່ທັນມີຫຍັງຊ້ຳ ຊີວິດ. ປານນັ້ນເວົ້ານຳອູຄຳວ່າ 30 ຊິພາອູຄຳລວຍ ແຕ່ວ່າກະດີກວ່າບໍ່ຕັ້ງເປົ້າໝາຍນະທຸກຄົນ ດີກວ່າເຮົານັ່ງໃຊ້ຊີວິດໄປວັນໆ. ໂຕຍກະພະຍາຍາມເຮັດທຸກຢ່າງໃຫ້ມັນປະສົບຜົນສຳເລັດເນາະ ໃຫ້ມັນມີເງິນມີຄຳ ໃຫ້ມັນສະດວກສະບາຍ ໃຫ້ມັນດີຂຶ້ນວ່າຊັ້ນຊະເນາະ. ກະພະຍາຍາມທຸກທາງເລີຍ. ໂຕຍກະ ໃຈແທ້ໂຕຍໂອເຄກັບຊີວິດຢູ່ແບບນີ້ເດ້ ໂດຍທີ່ບໍ່ອອກເດີນທາງ. ແຕ່ພໍບໍ່ອອກ ດຽວນີ້ເງິນມັນຕົກລົງ ຕົກລົງ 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 ເຕັມ 10 ເນາະທຸກຄົນເນາະ ເຕັມ 10 ອັນນ່າ 2 ປີທີ່ຜ່ານມານີ້ ເຕັມ 10 ຊິຢູ່ຄະແນນ 7 ຄະແນນ 8 ກັບການຫາເງິນໄດ້ເນາະ ເຕັມ 10 ເດ້ 2 ປີທີ່ຜ່ານມາເດ້. ມາປີນີ້ນີ້ແຫຼະ ມາປີນີ້ນີ້ຈາກ 7 8 ລົງມາ 6 ລົງມາ 5 ລົງມາ 4 ດຽວນີ້ເຫຼືອແຕ່ 3 ທຸກຄົນ. ຄັນວ່າໃຫ້ຄະແນນເດ້ ການຫາເງິນໄດ້ຂອງໂຕຍ ດຽວນີ້ເຫຼືອແຕ່ 3 ຫຼືວ່າ 2 ຄິດເບິ່ງວ່າມັນດຣອບລົງສ່ຳໃດ ຈາກ 7 ຈາກ 8 2 ປີທີ່ແລ້ວເນາະ. ແຕ່ວ່າສະໄໝໂຕຍເຮັດຢູທູບແລກໆນີ້ກໍ ໂອ້ 10 ອັບນະ. ເອົ້າ ບໍ່ໄດ້ໝາຍຄວາມວ່າເງິນເດ້ທຸກຄົນ ໝາຍຄວາມວ່າໂຕຍສະເລ່ຍວ່າໂຕເອງຫາເງິນໄດ້ເກີນ 10 ເນາະ ບໍ່ແມ່ນ 10 ລ້ານ ບໍ່ແມ່ນ 10 ໝື່ນ ບໍ່ແມ່ນຫຍັງເດ້. ຄວາມໝາຍໃຫ້ຄະແນນເຕັມ 10 ຫັ້ນນະທຸກຄົນ ໄດ້ຄະແນນເກີນເນາະ. ໂຕຍຕັ້ງເປົ້າໝາຍ ຕັ້ງຄະແນນໃຫ້ໂຕເອງຫັ້ນນະ. ດຽວນີ້ຄະແນນໂຕຍໄດ້ແຕ່ 2 ໄດ້ແຕ່ 3 ທຸກຄົນຄິດເບິ່ງວ່າມັນຫາເງິນບໍ່ໄດ້ສ່ຳໃດເນາະ ຄູ່ມື້ນີ້ເນາະ. ແຕ່ວ່າກະຄືວ່າແຫຼະ ເຮົາມີລູກ ເຮົາມີເມຍ ເຮົາໄດ້ໃຊ້ຊີວິດ ມັນມີອັນນ່າ ເຮົາກໍບໍ່ໄດ້ຖ່າຍຄລິບເຕັມທີ່ວ່າຊັ້ນຊະ. ຈາກທີ່ກ່ອນໜ້ານີ້ເຮົາໄດ້ໄປບຸກຫຼາຍບ່ອນຫຼາຍທີ່ ໂອ້ ມີລູກມາຮູ້ເລື່ອງເລີຍທຸກຄົນ ຫາກໍຮູ້ນີ້ແຫຼະ. ກ່ອນໜ້ານີ້ມີຄົນທ້ວງໂຕຍວ່າ ໂອ້ ເບິດລະ ມີລູກແລ້ວຈົບ ເພິ່ນວ່າ. ແຕ່ວ່າໂຕຍວ່າກ່ອນຊິບໍ່ຈົບນີ້ກໍຄືຕ້ອງຖ້າອໍໂຕ້ໃຫຍ່ເນາະ ຍັງຂີ້ຮ້າຍກະປະມານ 9 ປີ 10 ປີ ໂຕຍຊິເລີ່ມລຸຍໄດ້ຄືເກົ່າເນາະ ເພາະວ່າລູກໃຫຍ່ແລ້ວເດ້. ແຕ່ຕອນນີ້ລູກນ້ອຍ ເຮົາກໍຕ້ອງໃຫ້ຄວາມອົບອຸ່ນໃຫ້ກັບລູກຫຼາຍໆເນາະ. ໃຈແທ້ໂຕຍບໍ່ໄດ້ຢາກອອກເດີນທາງເລີຍ ແຕ່ວ່າມັນຫາເງິນບໍ່ໄດ້ອີ່ຫຼີເນາະ ກໍຈຳເປັນເນາະທຸກຄົນ. ເຫັນບໍ່ ກ່ອນໜ້ານີ້ນະ ທີ່ໂຕຍໄປບໍ່ແກ້ວນະ ໂຕຍຕັ້ງເປົ້າໝາຍໄວ້ເປັນເດືອນ ບໍ່ຮອດ 2 ອາທິດຊ້ຳ ໂຕຍກັບລະ ຍ້ອນວ່າຄວາມຄິດຮອດລູກ ຄິດຮອດເມຍ. ມັນບໍ່ຄືເກົ່ານະທຸກຄົນ ອອກເດີນທາງ. ແຕ່ວ່າໄປຮອບນີ້ນີ້ກະ ຖາມວ່າຢາກໄປບໍ່ ກະຢາກໄປຢູ່, ຖາມວ່າຢາກຢູ່ນີ້ບໍ່ ກະຢາກຢູ່ຄືກັນທຸກຄົນ. ມັນສອງຈິດສອງໃຈເນາະ, ແຕ່ວ່າເອົາຕົງໆເລີຍ ໂຕກະຢາກຢູ່ບ້ານຫຼາຍກວ່າເນາະ. ແຕ່ວ່າໂຕກະຢາກພະຍາຍາມຫາຄອນເທັນໃໝ່ໆ ມາປະຄັບປະຄອງຍອດວິວຢູ່ໃນຊ່ອງໃຫ້ມັນດີຂຶ້ນຫັ້ນນະເນາະ. ຫຼາຍຄົນວ່າ ໂອ້ຍ ມັກຢູ່ບ້ານນີ້ຫຼາຍກວ່າ, ແຕ່ວ່າໂຕກະຕ້ອງຂໍຂອບຄຸນ ຂໍຂອບໃຈຫຼາຍໆເນາະ ທີ່ມັກແລ້ວກະຕິດຕາມເນາະ. ໂຕເຊື່ອເລີຍວ່າມີ FC ທີ່ຮັກກະຫຼາຍເນາະ, ຄົນທີ່ຊັງກະມີເນາະ, ແຕ່ວ່າຄົນທີ່ຮັກແລ້ວກະຄອຍຊັບພອດ ຄອຍເບິ່ງຄລິບໂຕຍຕະຫຼອດນີ້ກະຍັງມີນະທຸກຄົນ. ຄື FC ທີ່ເບິ່ງໂຕຍນີ້ແຫຼະ ຄົນທີ່ຮັກກະມີ ຄົນທີ່ຊັງກະມີເນາະ, ແຕ່ວ່າໂຕຍວ່າຄົນທີ່ຮັກໂຕຍນີ້ຍັງມີຫຼາຍເນາະ. ແລ້ວກະຂໍ ອຍຊັບພອດ ຄອຍເບິ່ງຄລິບ ຄອຍເບິ່ງໂຄສະນາໃຫ້ເນາະ. ໂຕຍກະດີໃຈໄດ໋ທີ່ມີ FC ຮັກ ທີ່ FC ເບິ່ງ. ຄັນບໍ່ມີ FC ເບິ່ງຄລິບ ໂຕຍກະຢູ່ນີ້ບໍ່ໄດ້ຮອດ 3 ປີເດ້ທຸກຄົນ ຄິດເບິ່ງເອົາ. ຄັນວ່າໃຫ້ອູ່ມາເປີດຮ້ານນະທຸກຄົນ ໃຫ້ອູ່ມາເປີດຮ້ານນະນີ້ແຫຼະ ໂຕຍຫາເງິນບໍ່ໄດ້ນະ. ໂຕຍໄປເຮັດວຽກຢູ່ອອບຟິດ ອອກແບບກໍ່ສ້າງຢູ່ວຽງຍັງດີກວ່າເນາະ. ຍ້ອນວ່າມີ FC ເບິ່ງຄລິບ ໂຕຍເລີຍຢູ່ນີ້ໄດ້. ໂຕຍໄດ້ລາຍໄດ້ຈາກການເຮັດຢູທູບ ໂຕຍຈຶ່ງຢູ່ໄດ້. ມັນບໍ່ມີບ່ອນໃດທີ່ເຮົາຢູ່ບໍ່ໄດ້ເນາະ ຄັນເຮົາໄດ້ເງິນ. ທີ່ທຸກທີ່ຍາກທີ່ລຳບາກເທົ່າໃດກະ ໂຕຍກະຢູ່ໄດ້ ໂຕຍວ່າເດ້. ສູ້ສຸດໃຈ ຕອນນີ້ນ້ຳລາຍໜຽວພຸ້ນລະ ເມື່ອຍ ຫິວນ້ຳ ຄ້ານໄປເອົານ້ຳ ລືມເອົານ້ຳມານຳ ນ້ຳຢູ່ເທິງພຸ້ນ ເມື່ອຍເລີຍ. ດຽວຊິໂທໃຫ້ອູ່ຄຳຮາຍນ້ຳໃຫ້ກິນກ່ອນ. ດຶງອັນນີ້ລະໃຊ້ແຮງງານຫຼາຍຂະໜາດ. ດຽວແດດຕົກລົງມາ ແດດເບົາລົງມາ ໂຕຍກະຊິໄປເສຍຫຍ້າອ້ອມຕົ້ນຢາງໃຫ້ມັນແລ້ວເນາະ. ຕອນນີ້ແດດມັນຍັງແຮງຢູ່. ດຽວໂທໃຫ້ອູ່ຄຳເອົານ້ຳໃຫ້ກິນກ່ອນ ບໍ່ໄຫວ ຫິວນ້ຳເວີຍ. ດຽວກະຊິເກັບເນາະ ຄົນ. ເກືອບຕາຍບໍ່ບາດນີ້? ເຫຼືອອີກຕົ້ນແຈນັ້ນ ຕົ້ນທີ່ມີອັນນ່າ ມົດສົ້ມ. ຈັກຊິເຮັດຈັ່ງໃດເນາະ. ຕອນນີ້ຄືແລ້ວໄປລະສອງຕົ້ນ ລາກໄປເນາະ ກອງພຸ້ນເບິດ. ແຕ່ວ່າອັນນີ້ນີ້ ຖິ້ມໄວ້ນີ້ເລີຍ ບາງທີລາວຢາກໄປເຮັດນັ້ນເຮັດນີ້ເນາະ ກະໃຫ້ລາວໄປ. ໂຕຍກະບໍ່ໄດ້ເອົາຫຍັງດອກ ໄມ້ອັນຕົ້ນໝາກຄອມຄືກັນ ແຕ່ກະຄືຊິເຮັດຫຍັງບໍ່ໄດ້ດອກ ໄດ້ແຕ່ຟືນຫັ້ນແຫຼະ. ເບິ່ງຫັ້ນ ບາງນີ້ບາງທີຖິ້ມໄວ້ ບາງທີລາວເອົາໄວ້ຢາກໄປເຮັດເສົາຫຼັກຮົ້ວເນາະ. ທີ່ຈິງໂຕຍໄປຖິ້ມກະໄດ້ອັນນີ້ ແຕ່ບາງທີລາວຢາກເອົາໄປເຮັດເສົາຫຼັກຮົ້ວກະຖິ້ມໄປນີ້ ເພາະວ່າລາວຊິມັກສ້ອມຫຼັກຮົ້ວຕະຫຼອດເນາະ. ປາໂທ້ ເກືອບຕາຍ ກວ່າຊິແລ້ວເນາະ. ດຽວໄປເສຍຫຍ້າຕໍ່ທຸກຄົນ ໃຫ້ມັນແລ້ວໆໄປເນາະ. 5 ໂມງ 50 ນາທີທຸກຄົນເນາະ ໂຕຍວ່າຊິຖ້າຄ່ຳລະຊິເສຍຫຍ້ານະທຸກຄົນເນາະ. ແຕ່ຕອນນີ້ນີ້ເສຍໄປແລ້ວເຫຼືອສອງແຖວເຄິ່ງນີ້ແຫຼະ. ແຮງເສຍຫຍ້າແຮງລອຍເຂົ້າລອຍເຂົ້າ ເພຍເຂົ້າເພຍເຂົ້າທຸກຄົນເອີຍ. ເລີຍວ່າ ໂອ້ ທຳມະດາແລງມາແຮງຊິໄດ້ອອກໄດ້ເຮັດ ພັດແຮງໝົດທຸກຄົນເອີຍ. ນີ້ເຮັດມາຮອດນີ້ເນາະ ວ່າຊິເຮັດໂຕນີ້ຍັງເຫຼືອແຕ່ໜຶ່ງ ສອງ ໂອ້ ຍັງສາມແຖວເນາະ ຍັງສາມແຖວປາຍ. ແຕ່ຕອນນີ້ແຮງໝົດລະ ໂຈະທຸກຄົນ ຖິ້ມຈົກໄວ້ນີ້ ມື້ອື່ນມາຕໍ່ເນາະ. ໃຈແທ້ໂຕຢາກລຸຍໃຫ້ມັນແລ້ວເລີຍ ແຕ່ວ່າເປັນໄປບໍ່ໄດ້ເນາະ. ຢ່າ ມື້ອື່ນໂຕຊິເສຍຫຍ້າອ້ອມໂຕນີ້ ສາມແຖວນີ້ແລ້ວ ໂຕຊິຕັດຫຍ້າຕໍ່ເນາະ. ແຖວນີ້ກ້ຽງແປນເບິດແລ້ວເດນີ້ ໂຕຊິຄັກໆເລີຍ. ເຮັດອັນນີ້ແລ້ວ ແລ້ວກະຕັດຫຍ້າໂລດແຫຼະເນາະ ບໍ່ແອເລີຍເນາະ. ຮັບອັນນ່າ ໃບຕັດຫຍ້າດີໆ ເຂົ້າໆ ເຮັດບາດນັ້ນ. ນີ້ຕົ້ນກະເລີ່ມໃຫຍ່ລະ ເມື່ອຍແຮງທຸກຄົນເດ້. ໄປເອົາມາຈົນຊິເປັນວິນ ກະເລີຍວ່າ ໂອ້ ເຊົາດີກວ່າ ທຸກທໍລະມານຫຍັງເນາະ. ເມື່ອຍກະພໍ ມື້ໜ້າວ່າກັນໃໝ່. ໂອ້ ນີ້ຍັງບໍ່ເບິດຊະດອກ. ດຽວນັ່ງພັກຜ່ອນຢູ່ເທິງຕູບນີ້ໜ້ອຍໜຶ່ງກ່ອນ. ແລ້ວກະມັນມີພວກຕາຂຽວພວກນີ້ເນາະ ກຳລັງຂຶ້ນ. ໂຕຍວ່າອັນນ່າ ຄັນວ່າອັນນັ້ນໂຕຍຊິໃສ່ປຸ໋ຍມັນເລີຍ ເພາະວ່າກ່ອນໜ້ານີ້ໂຕຍບໍ່ໄດ້ໃສ່ປຸ໋ຍພວກຕາຂຽວເນາະ ໃສ່ແຕ່ຕົ້ນທີ່ແບບວ່າໃສ່ເບົ້າເນາະ ທີ່ວ່າມັນໃຫຍ່ແລ້ວ ໂຕຍຊິໃສ່ຖິ້ມໄປເລີຍ. ພວກນີ້ກະຊິມາປູກຊ້ຳເນາະ ມື້ອື່ນນີ້. ຊີ້ແຫຼະທຸກຄົນ ຄັນວ່າໄດ້ເຮັດແລ້ວກະຕ້ອງໄດ້ດູແລດີໆເນາະ ເພື່ອຊິໃຫ້ມັນແບບວ່າງາມເຕັມທີ່ເນາະ. ຂຶ້ນໄປນັ່ງພັກຜ່ອນຢູ່ເທິງນີ້ບາດໜຶ່ງກ່ອນ ລອຍ ເມື່ອຍເຕີບນະທຸກຄົນ. ໃຄແຕ່ວ່າມີຕູບອັນນີ້ ເມື່ອຍແລ້ວກະຂຶ້ນມານັ່ງ ເມື່ອຍແລ້ວກະຂຶ້ນມານັ່ງ. ໄປສາກແບັດສາກຫຍັງເຕັມທີ່. ໂອ້ ລືມເອົາແບັດມາສາກ ຢ່າໄປສາກຢູ່ເຮືອນເນາະ. ນີ້ແຫຼະ ໂຕຍມາສາກແບັດສາກຫຍັງໄວ້ນີ້ເນາະ ເຕັມທີ່ທຸກຄົນເດ້ຊີວິດ. ແຕ່ວ່າຕອນເສຍໂຕຍອາດຈະບໍ່ໄດ້ຖ່າຍເນາະ. ໂອ້ ມື້ສວຍນີ້ມານັ່ງນີ້ເຢັນສະບາຍແທ້ວ່າທຸກຄົນ. ໂຕຍເຮັດໂຕຍເມື່ອຍໂຕຍກະພັກ ໂຕຍເມື່ອຍໂຕຍກະພັກເນາະ. ມານັ່ງຢູ່ນີ້ແຫຼະ ໂອ້ ເຢັນສະບາຍແຮງ ກະເລີຍວ່າຢູ່ຍາວເລີຍທຸກຄົນເດ້. ຕອນນີ້ນີ້ກະໃກ້ຊິມືດລະ ໃກ້ຊິ 6 ໂມງລະ. ອູ່ຄຳຈັກຊິເຮັດຫຍັງໃຫ້ກິນພຸ້ນເນາະ. ນີ້ທຸກຄົນ ອັນນີ້ຄືບັນຍາກາດຢູ່ສວນເນາະທຸກຄົນ. ເລີ່ມມາເດີ ເລີ່ມເປັນພຸ່ມ ເລີ່ມເປັນງາມ ເຫັນບໍ່? ຕົ້ນໝາກນາວກໍເປັນແລ້ວບັກອີ່ດີ ຖືວ່າຕົ້ນໃຫຍ່ແຮງລະປີນີ້. ໝາກນາວກໍເລີ່ມອອກທຸກຄົນ ປີນີ້ ຫຼາຍຕົ້ນເລີ່ມອອກເດ້. ໂຕ້ຍກໍບໍ່ເຂົ້າໃຈວ່າຊິເຮັດຈັ່ງໃດໃຫ້ມັນອອກດີ ເພາະວ່າມັນບໍ່ຄືຕົ້ນໝາກນາວເອື້ອຍວັນເນາະ. ຕົ້ນໝາກນາວເອື້ອຍວັນນີ້ ໂອ້ຍ ປານນີ້ນີ້ກໍໄດ້ເກັບຫຼາຍຂ້ຽວແລ້ວທຸກຄົນເອີຍ. ອັນນີ້ເຮົາຢາກໄດ້ແບບໄຮ້ມະເລັດ ເພື່ອມາປູກໃຫ້ແບບວ່າຄົນລາວເຂົາເຈົ້ານິຍົມວ່າຊັ້ນຊະ. ປູກ ພໍສ່ຳນີ້ ຄັນສົມມຸດວ່າມັນໂອເຄນີ້ກໍຄືຊິດີເນາະ, ແຕ່ຕອນນີ້ນີ້ປູກໄປແລ້ວ ລະມັນກໍຍັງບໍ່ທັນອອກໝາກອອກຫຍັງເທື່ອ. ໂຕ້ຍກໍງົງຄືກັນ ບໍ່ເຂົ້າໃຈເລີຍ. ອຸດສ່າເຮັດລະບົບເຮັດຫຍັງບໍ່ດີ ໂຕ້ຍກໍອັດນ້ຳອັດປຸ໋ຍ ໃສ່ປຸ໋ຍ ໃສ່ຝຸ່ນຂີ້ໄກ່ ໃສ່ປຸ໋ຍເມັດປຸ໋ຍຫຍັງ ໃສ່ຄົບເຊັດນະທຸກຄົນ. ແທ້ເລີຍ ໂຕ້ຍເຮັດດີທີ່ສຸດລະ ໂຕ້ຍວ່ານະ. ເບິ່ງຕັດຫຍ້າຕັດຄາເຮັດເອງໝົດ ພໍ່ແມ່ພີ່ນ້ອງເອີຍ. ສຸດທ້າຍນີ້ກໍຍັງແບບບໍ່ທັນແລ້ວວ່າຊັ້ນຊະ, ກໍຍັງເປັນແຕ່ໃບບໍ່ເປັນໝາກເນາະ. ເປັນຈັ່ງໃດກໍຝາກທຸກຄົນຕິດຕາມແດ່ເນາະ. ໂຕ້ຍກໍຊິເຮັດເຕັມທີ່ກ່ອນ ເຮັດໃຫ້ມັນແລ້ວທຸກຢ່າງ ໃຫ້ມັນລະອຽດຍິບກ່ອນເນາະ ແລ້ວຈຶ່ງຊິອອກເດີນທາງທຸກຄົນ. ຕອນນີ້ນີ້ກໍໃກ້ລະເນາະ ໃກ້ຊິຮອດກຳນົດທີ່ໂຕ້ຍຊິໄດ້ໄປລະ. ໂຕ້ຍກໍ ໂອ້ ມື້ອື່ນນີ້ໄດ້ກຣີດຢາງອີກເດ້ນີ້ ມື້ອື່ນນີ້ໄດ້ລຸກກຣີດຢາງແຕ່ເຊົ້າເນາະ ເພາະວ່າຮອດມື້ກຣີດຢາງລະ. ເປັນໃດກໍຝາກທຸກຄົນຕິດຕາມເນາະ. ສຳລັບຄລິບນີ້ ບາຍບາຍທຸກຄົນ ສະບາຍດີເດີ.